ໂດຍ ສະບາຍດີ. ສະບາຍດີ. ໂດຍ ເປີດຄລິບມາມື້ນີ້ກໍນຳພາ FC ມາຫາສາວໂສດໜ້າໃໝ່ອີກເນາະທຸກຄົນ. ກ່ອນອື່ນຂໍອະນຸຍາດຖາມຊື່ກ່ອນ ຊື່ວ່າຈັ່ງໃດ? ນ້ອງດິວ. ນ້ອງດິວ. ອາຍຸຈັກປີແລ້ວຕອນ? 18. 18 ປີ. ໂດຍ. ຜ່ານມານີ້ເຄີຍແຕ່ງງານແລ້ວບໍ່? ຍັງບໍ່ເຄີຍຈັກເທື່ອ. ໂດຍ. ຄືມື້ນີ້ນີ້ຢາກອອກມາເປີດໃຈບໍ່? ໂດຍ. ເປີດໃຈຫາຄົນຄຸຍຊື່ບໍ່ ຫຼືວ່າຫາຄູ່ຊີວິດ? ຫາຄົນຄຸຍໄປກ່ອນ. ຫາຄົນຄຸຍໄປກ່ອນ. ທີ່ຜ່ານມານີ້ກໍເຄີຍມີຜູ້ບ່າວຜູ້ແພ້ວມາຈີບຢູ່ບໍ່? ບໍ່. ບໍ່ມີ. ໂຮງຮຽນໄດ້ເຂົ້າຢູ່ບໍ່? ອອກລະ. ເຂົ້າຢູ່ແຕ່ກີ້. ຈົບລະ. ຈົບ ມ.7 ບໍ່? ມ.4. ມ.4 ອອກໄດ້ຈັກປີແລ້ວ? ໄດ້ຫຼາຍປີແລ້ວ ຈົນໄປໄທກໍຈົນມາ. ໄປໄທກໍຈົນມາແລ້ວ. ໄປເຮັດງານຫຍັງໄປໄທ? ງານຮ້ານອາຫານ. ຮ້ານອາຫານ. ຂາຍຫຍັງ? ຂາຍພວກ ກັບເຂົ້າບໍ່ ຫຼືວ່າຈຸ່ມ? ບ້ານເຮົາເອີ້ນວ່າຈຸ່ມຈີນ ຈຸ່ມຫຍັງນີ້? ບໍ່ ແບບຮ້ານສຸກີ້ ຮ້ານອີ່ຫຍັງ ຈຸ່ມສຸກີ້ອີ່ຫຍັງຢ່າງ. ຮູ້ຈັກຊື່ເນາະ ເວົ້າບໍ່ເປັນ. ໄດ້ຈັກປີເຮັດງານຢູ່ຫະ? ກໍໄດ້ 2-3 ປີ. ໄດ້ 2-3 ປີ. ໂອ້ ຖືວ່າເຫິງເຕີບແລ້ວເນາະ 2-3 ປີ. ໄປຕັ້ງແຕ່ນ້ອຍ. ຕັ້ງແຕ່ອອກໂຮງຮຽນ? ຕັ້ງແຕ່ພໍ່ແມ່ແຍກທາງກັນ. ອໍ ຕອນນີ້ນີ້ພໍ່ແມ່ແຍກທາງກັນແລ້ວ. ເຈົ້າເປັນລູກຜູ້ທີເທົ່າໃດຈະ? ລູກສາວດຽວ. ພໍ່ແມ່ມີລູກຄົນດຽວນີ້. ແລ້ວບັດນີ້ເຈົ້າຢູ່ນຳໃຜ? ຢູ່ນຳພໍ່ຫຼືແມ່? ຢູ່ນຳແມ່ເຖົ້າພໍ່ເຖົ້າ. ໂອ້ ບໍ່ໄດ້ຢູ່ນຳໃຜ ຢູ່ນຳພໍ່ເຖົ້າແມ່ເຖົ້າ. ຢູ່ນຳພໍ່ກໍບໍ່ຢູ່ ຢູ່ນຳແມ່ກໍບໍ່ຢູ່. ຫາກເພິ່ນມີເຮືອນແລ້ວບໍ່ ຕອນເພິ່ນແຍກກັນ? ມີແລ້ວ. ເຮືອນຫຼັງນີ້. ໂອ້ ຕອນເຈົ້າໄປໄທນະ ເພິ່ນແຍກທາງກັນແລ້ວແຫຼະ? ແຍກຕັ້ງແຕ່ນ້ອງຍັງນ້ອຍ ຕັ້ງແຕ່ 8 8 ປີ 8 ຂວບບໍ່ ແຕ່ຮຽນປະຖົມ ປະມານນີ້ບໍ່? 8 ຂວບ ແຕ່ນ້ອງນອນແດງ. ນ້ອຍໆ. ຊຸມື້ນີ້ເພິ່ນກໍຍື່ນມືມາຊ່ວຍເຫຼືອຢູ່ບໍ່ ຜູ້ເປັນພໍ່? ສ້າງຄອບຄົວໃໝ່ແລ້ວເນາະ. ແມ່ນ ມີນ້ອງຄົນໜຶ່ງ. ແມ່ເດ້ຊະ ແມ່ກໍສ້າງຄອບຄົວໃໝ່? ສ້າງຄອບຄົວໃໝ່ ແຕ່ວ່າມີນ້ອງ ມີນ້ອງຄົນດຽວ. ຄົນເອົາກັບຄົນໄທບໍ່? ແມ່ນ. ສ່ວນພໍ່ນີ້ເອົາກັບຄົນລາວ? ບໍ່ ຄົນໄທ ຄົນໄທເບີ 2. ພໍ່ກໍໄປເອົາເມຍຄົນໄທ ແມ່ກໍໄປເອົາຜົວຄົນໄທ. ແມ່ນ. ເຈົ້າເປັນລູກສາວກໍຊິໄປເອົາຜົວຄົນໄທອີກ. ນ້ອງເປັນຄົນລູກເຄິ່ງ. ເຈົ້າເປັນລູກເຄິ່ງ ພໍ່ເຈົ້າເປັນຄົນຫຍັງ ຈັ່ງວ່າລູກເຄິ່ງ? ແມ່ເປັນຄົນລາວ. ເຈົ້າເປັນລູກເຄິ່ງໄທລາວອັນນີ້ນະ? ແມ່ນ. ເຄີຍໄປຢາມຢູ່ບໍ່ ອັນພີ່ນ້ອງທາງພໍ່ຢູ່ຝັ່ງໄທ? ແມ່ນ ໄປຮຽນນຳເພິ່ນນະ. ໂຕລາວນີ້ນ້ອງບໍ່ເປັນ ນ້ອງເປັນແຕ່ໂຕໄທ. ທີ່ວ່າຈົບ ມ.4 ນີ້ຄືຈົບ ມ.4 ຢູ່ຝັ່ງໄທ? ແມ່ນ. ໂອ້ ແຕ່ໃນໃຈນີ້ຄິດຢາກຢູ່ຝັ່ງໄທເລີຍບໍ່ ຫຼືວ່າຢາກຢູ່ຝັ່ງລາວພີ້? ເມື່ອຢູ່ຝັ່ງໄທ ແມ່ນມາບ້ານ ມາພັກຜ່ອນສະໝອງ. ດຽວນີ້ນີ້ມາພັກຜ່ອນສະໝອງ. ແມ່ນ. ມາໄດ້ຈັກທິດແລ້ວ? ໄດ້ຫຼາຍເດືອນລະ. ຍັງຊິກັບເມືອໄທອີກຢູ່? ຖ້າມີເງິນກໍກັບໄປ. ໂອ້ ຖ້າບໍ່ມີບໍ່ໄດ້ກັບ. ຖ້າບໍ່ມີເງິນກໍຫາດຳນາຮັບຈ້າງຕໍ່ອີກ ພໍໄດ້ຈຸບຄ່າລົດ. ມີພາສະປອດຮຽບຮ້ອຍແລ້ວ? ແມ່ນ ພາສະປອດໄທກັບພາສະປອດລາວ. ສອງພາສະປອດເລີຍເຈົ້ານະ. ວ້າ ເປັນຄົນສອງຊາດເລີຍທຸກຄົນ. ກໍດີໃຈນຳນ້ອງເພິ່ນເນາະ. ຖ້າວ່າເຈົ້າຢູ່ຝັ່ງໄທເລີຍ ຫຼືວ່າຮຽນນີ້ ມີນະໂຍບາຍເດ້ເພິ່ນວ່າເນາະ. ແມ່ນ. ຮຽນຟຣີບໍ່? ມີນົມມີເຂົ້າມີຫຍັງລ້ຽງບໍ່? ແມ່ນ. ໂອ້ ກໍຖືວ່າໂຊກດີເນາະ. ຄັນພໍ່ແມ່ຍັງຢູ່ນຳກັນແຮ່ງຊິຄັກເນາະ. ພໍ່ເຖົ້າແມ່ເຖົ້າເພິ່ນກໍດີຢູ່ລະຫວາ. ແມ່ນ ເພິ່ນກໍເຈັບອ່ອນໆແອດໆຂອງເພິ່ນຫັ້ນລະ ຊຸມື້ນີ້ໃດ. ແມ່ນ. ໂລກພາສາຄົນເຖົ້າເນາະ. ແມ່ນ. ເພິ່ນດຳໄຮ່ດຳນາຢູ່ບໍ່? ແມ່ນ ດຳໄຮ່ດຳນາ ນາ. ນ້ອງກໍປີນີ້ກໍລົງມືໄຖນາເອງ ເພາະວ່າຢູ່ນອກເຮືອນນ້ອງກໍບໍ່ມີອັນຜູ້ຊາຍ ມີແຕ່ແມ່ຍິງ. ເຈົ້ານະໄຖນາ? ອໍ ບໍ່ຢ້ານລົດໄຖດີດບໍ່? ທີ່ຜ່ານມານີ້ກໍເຄີຍເຮັດແບບນັ້ນຢູ່ບໍ່? ຫາກໍເປັນປີນີ້ ຫາກໍເປັນປີນີ້. ເປັນຜູ້ຊາຍໂດຍຈຳເປັນເລີຍເຈົ້າ. ແລ້ວແລະນາດຽວນີ້ນະ? ແລ້ວແລ້ວ ແລ້ວມື້ຊືນນີ້. ຫາກໍໄດ້ສາມມື້ເນາະ. ບັດນີ້ກໍພັກຜ່ອນບາດ ພັກຜ່ອນແອວ ພັກຜ່ອນ. ແມ່ກໍໄປຢ້ຽມເຈົ້າຢູ່ບໍ່ ຕອນເຈົ້າຫາເງິນຢູ່ເມືອງໄທ? ກໍໄປຢູ່ນຳເພິ່ນ. ໄປຢູ່ນຳແມ່. ພໍ່ກໍດົນໆມາຢ້ຽມເທື່ອໜຶ່ງ. ບໍ່ ມີແຕ່ຝາກເງິນໃຫ້ບໍ່? ແຕ່ຝາກເງິນໃຫ້. ມີແຕ່ໜູນັ້ນແຫຼະໄປຢ້ຽມເພິ່ນ. ຊ່ວງນັ້ນໄປຢູ່ນຳເພິ່ນ ໄປຮຽນນຳເພິ່ນ ຈົບແລ້ວກໍລົງມາຢູ່ນຳແມ່. ພໍ່ເປັນຄົນຈັງຫວັດຫຍັງພໍ່? ຂອນແກ່ນ. ຂອນແກ່ນ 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 ຂອນແກ່ນ. ຂ້ອຍກໍເວົ້າບໍ່ເປັນ ຂ້ອຍກໍໄດ້. ພໍ່ເປັນຄົນຂອນແກ່ນ ແມ່ເປັນຄົນສະຫວັນນະເຂດເນາະ ເປັນລູກເຄິ່ງໄທລາວ. ອັນ ເປັນຫຍັງຄືບໍ່ຮຽນຈົນຈົບຊະ ຮຽນຢູ່ຝັ່ງໄທຢູ່? ແບບ ບໍ່ມີທຶນບໍ່ ຫຼືວ່າແນວໃດ? ຕອນໜຶ່ງນະ ນ້ອງຍັງບໍ່ມີບັດປະຊາຊົນ ກໍເລີຍຮຽນແຄ່ ກສນ. ຍ່າຝັ່ງພຸ້ນ ຫຼືວ່າພີ່ນ້ອງຝັ່ງພໍ່ພຸ້ນ ເພິ່ນກໍແພງຢູ່ລະຫວາ? ແພງເຈົ້າຫັ້ນນະ? ກໍແພງ ພໍ່ແພງ. ແພງແລ້ວເພິ່ນຈັ່ງສົ່ງເສີມຮຽນເນາະ. ແມ່ນ. ຫຼືວ່າເປີດໃຈມື້ນີ້ນີ້ ມັກຜູ້ບ່າວທາງໃດເປັນພິເສດ? ມາແຕ່ຖາມເລື່ອງສ່ວນຕົວ ຈົນລືມຖາມເລື່ອງເປີດໃຈ. ເມືອງນອກ. ມັກໜຸ່ມເມືອງນອກ. ແມ່ນ ກັບຄົນໄທ. ກັບຄົນໄທ. ແມ່ນ. ຄົນລາວນີ້ບໍ່ປານໃດ. ຄົນລາວບໍ່ປານໃດ. ຟັງໄວ້ເດີ FC ເດີ ເພິ່ນມັກໜຸ່ມຝັ່ງໄທເນາະ ແລ້ວກໍໜຸ່ມເມືອງນອກ. ເອົາອາຍຸປະມານຈັກປີກໍເອົາ? 3 ຫາ 4. ຮະ? 3 ຫາ 4. ຫຼັກ 3 ຫາຫຼັກ 4. ຫຼັກ 5 ບໍ່ເອົາບໍ່? ຫຼືວ່າຕ້ອງຄຸຍກັນກ່ອນ? ນ້ອງມາຫາຄົນມາດູແລ ບັດນີ້ນ້ອງມາດູແລ. ເພິ່ນມັກໜຸ່ມເມືອງໄທ ແລ້ວກໍໜຸ່ມເມືອງນອກ ເອົາອາຍຸປະມານຫຼັກ 3 ຫາຫຼັກ 4 ເນາະ. ທັງສົມມຸດວ່າເພິ່ນມັກເພິ່ນຮັກກັບເຮົາແລ້ວ ເພິ່ນຢາກແຕ່ງເຮົາໄປຢູ່ເຮືອນນຳເພິ່ນນີ້ໄປບໍ່? ບໍ່ປານໃດ. ບໍ່ປານໃດ. ແມ່ນ ເປັນເຂີຍຊູ່ ວ່າ ຢາກໃຫ້ເພິ່ນມາເປັນເຂີຍຊູ່. ແມ່ນ ເປັນເຂີຍຊູ່ແຫຼະ. ເຮືອນນ້ອງກໍບໍ່ມີອັນ ບໍ່ມີຜູ້ຊາຍ ບັດນີ້ນະ ມີແຕ່ແມ່ຍິງລ້ວນເລີຍ. ກໍເລີຍຢາກໃຫ້ ຜູ້ຊາຍກໍມີແຕ່ເພິ່ນຜູ້ດຽວ ພໍ່ເຖົ້າຜູ້ດຽວ ເພິ່ນກໍເຈັບອອດໆແອດໆຂອງເພິ່ນນີ້ແຫຼະ. ມີຜູ້ຊາຍຜູ້ດຽວກໍບໍ່ແຂງແຮງຊ້ຳເນາະ. ແມ່ນ. ກໍເລີຍຢາກໄດ້ຜູ້ຊາຍ. ແມ່ນ. ກິນເຂົ້າກິນນ້ຳແລ້ວມື້ນີ້? ຍັງ. ພໍຈັ່ງຫຸ່ນດີນະ ປານນີ້ຍັງບໍ່ກິນເຂົ້າຢູ່ນະ. ສຽງລົດເພິ່ນໄປປ້າດອກ ຊຸມແຊວຫາໜໍ່ໄມ້ມາແກງກິນ. ຢູ່ຝັ່ງໄທນີ້ໄດ້ໄປທ່ຽວໃສແດ່ຢູ່ບໍ່? ບໍ່ ເຮັດແຕ່ງານ. ບໍ່ໄດ້ໄປທ່ຽວໃສ. ເຮັດແຕ່ງານ. ໄຫວຢູ່ບໍ່ ເຈົ້າກໍເຮັດງານ ໂຕນ້ອຍໆ? ກໍໄຫວຢູ່. ຂາຍອາຫານປະເພດແບບໃດ? ເສີບ. ເຈົ້າເສີບ ເປັນເດັກເສີບເນາະ. ເດືອນໜຶ່ງເທົ່າໃດເພິ່ນໃຫ້? ເປັນມື້. ເປັນມື້. 300 400. ໂອ້ ມື້ໜຶ່ງ 300 400. ໂຮມເອົາເອງເນາະ. ແມ່ນ. ເຮັດງານໄດ້ 3 ປີ 4 ປີແລ້ວລາວວ່າ ໂຕນ້ອຍໆໜຶ່ງເນາະ ຖືວ່າສູ້ຊົນຊີວິດຂະໜາດ. ພະແນກລ້າງຖ້ວຍລ້າງບ່ວງນີ້ກໍຕ່າງຫາກໄດ໋ເນາະ. ເຈົ້າໄດ້ຝ່າຍເສີບ ບໍ່ ມີແຕ່ເສີບຢ່າງດຽວ. ແມ່ນ ເສີບກໍໄດ້ເງິນ. ເສີບກັບເວລາເຊັກບິນວ່າແລ້ວເນາະ. ເຊັກບິນໜ້ອຍ. ຈັກເວົ້າພາສາໄທຍ່ອຍໆແລ້ວເນາະ. ແມ່ນ. ເພາະວ່າຢູ່ພຸ້ນຕະຫຼອດ. ແມ່ນ. ຂະໜາດຄົນລາວເຮົາຢູ່ຝັ່ງພີ້ກໍຍັງເວົ້າພາສາໄທ. ຕອນມາແຕ່ໄທໃໝ່ໆ ເວົ້າພາສາລາວບໍ່ເປັນເດ້. ເຈົ້າຫັ້ນນະ ເວົ້າໄທ. ຢູ່ພຸ້ນດົນເນາະ. ແມ່ນ. ອັນນີ້ຄື ອາຍເລີຍເວົ້າພາສາລາວ. ໄປແຕ່ຈັກຂວບກະວ່າໄປໄທ? ແຕ່ 8 9 ປະມານນີ້ແຫຼະ. ຈື່ບໍ່ໄດ້ເນາະ. ໄປຮຽນຫ້ອງ ປ.5 ປ.4. ປ.1 ປ.2 ປ.3 ນະຮຽນຢູ່ລາວ. ແມ່ນ. ກະຫັ້ນນະໄປຮຽນຢູ່ພຸ້ນເບິດເລີຍ. ແມ່ນ. ໃນຄວາມຄິດນີ້ຢາກໃຫ້ພໍ່ກັບແມ່ກັບມາຢູ່ນຳກັນຢູ່ບໍ່? ເພິ່ນກະເວົ້າກັນຢູ່ເດ້. ປາກນຳກັນປົກກະຕິ. ປາກນຳກັນປົກກະຕິ. ພຽງແຕ່ວ່າແຍກກັນໄປມີຄອບຄົວໃຜມັນຊື່ໆ. ໂອ້ ໃນໃຈເຈົ້ານີ້ ສະເປັກເຈົ້າຕັ້ງໄວ້ແບບໃດກະວ່າ? ຄົນສູງຕ່ຳດຳຂາວ ປະມານແບບນີ້ນະ ໃຈດີໃຈບໍ່ດີບໍ່? ບໍ່ມັກຄົນເຕ້ຍ. ບໍ່ມັກຄົນເຕ້ຍ. ແມ່ນ ມັກຄົນສູງກວ່ານ້ອງ. ໂອ້ ເຈົ້າສູງເທົ່າໃດກະ? 150. 150. ໂອເຄ 150 ຕ້ອງມີຜູ້ສູງກວ່າຢູ່ແລ້ວ. ມີໜວດນຳຄາງນີ້ມັກຢູ່ບໍ່? ມີໜ້ອຍ ຜູ້ຊາຍມີໜວດ. ມີໜ້ອຍ ມີຫຼາຍກໍບໍ່ມັກ. ຄືໂຈນ ຄືໂຈນ. ມີໜວດຫຼາຍກໍບໍ່ຄັກ. ກິນເຫຼົ້າ ຫຼືວ່າສູບຢາເດ້ ຮັບໄດ້ບໍ່? ເພິ່ນນະນະ. ບໍ່ ກິນເຫຼົ້າບໍ່ປານໃດ ສູບຢາແຮງບໍ່ໄດ້ເລີຍ. ເປັນຫຍັງ? ກິນເບຍແລ້ວ ແບບວ່າມີງານມີເທດສະການບໍ່ກິນ ກິນເບຍນະ ເຂົາວ່າກິນ ບໍ່ມັກເລີຍ. ມັນເປັນແນວເນາະ. ນ້ອງເປັນຄົນທີ່ວ່າກິນເຫຼົ້າກິນເບຍ ມົ້ວສຸມກັບຜູ້ຊາຍ ແບບອີຫຍັງ ໄປຫຼິ້ນໄປທ່ຽວ ມີແຕ່ອີຫຍັງ. ທາງເຈົ້າເອງນີ້ກໍບໍ່ໄດ້ກິນຄືກັນ? ແມ່ນ. ມີເທດສະການບໍ່ ແລ້ວກິນຈອກສອງຈອກແລ້ວກໍແລ້ວ ບໍ່ກິນ. ກິນພໍເປັນພິທີ. ແມ່ນ. ມີຫຍັງຢາກຝາກເຖິງໜຸ່ມໆທີ່ຊິເຂົ້າມາຢູ່ບໍ່? ມັກຄົນສາຍເປ. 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 ສະດວກຮັບສາຍໂທລະສັບກັບເພິ່ນຢູ່ບໍ່ລະ? ຊ່ວງເວລາໃດກະວ່າ? ຄັນວ່າ ກາງເວັນຊີ້ກໍໄດ້ບໍ່? ໄດ້. ກາງເວັນຊີ້ກໍໄດ້. ແມ່ນ. ບໍ່ໄດ້ຕີໄດ້ຫິເນາະ. ສາວເພິ່ນກໍງ່ວງແລ້ວບາດ ດຳນາເມື່ອຍຢາກພັກຜ່ອນແລ້ວບາດ. ແມ່ນ. ຈັກຄົນດຳນາ? ສີ່ຫ້າຄົນ. ກັບອີກຢ່າງຈ້າງເອົານີ້. ຈ້າງພ້ອມ. ຄັນບໍ່ຈ້າງນີ້ບໍ່ທັນນ້ຳດອກເນາະ. ປານນີ້ນ້ຳບົກເບິດແລ້ວ. ວັນແພງບໍ່ຈ້າງ? ວັນລະແສນປາຍ. ແສນປາຍ ປະມານ 200 ປາຍບາດເນາະ. ດຳນາແລ້ວນີ້ກໍຊິໄປໄທຢູ່ບໍ່ນີ້? ກໍມີເງິນກໍໄປ. ຕອນນີ້ນີ້ຄືຍັງບໍ່ມີ. ແມ່ນ. ຫາກພາສປອດນະມີແລ້ວ. ແມ່ນ. ຄ່າລົດແພງບໍ່? ແພງ. ເທົ່າໃດ? ຄ່າລົດນີ້ກໍປະມານສີ່ຫ້າສາມບາດ. ສີ່ຫ້າ 300 ບໍ່ ຫຼື ສີ່ຫ້າ 3000? ສີ່ຫ້າ 3000. ລວມທັງຊື້ຢູ່ຊື້ກິນບໍ່? ແມ່ນ. ແລະໃນຊ່ວງທີ່ບໍ່ທັນໄປນີ້ ຖ້າວ່າມີໜຸ່ມໆໄທ ຫຼືວ່າຫຍັງ ເພິ່ນຢາກມາຫຼິ້ນນຳນີ້ມາໄດ້ບໍ່? ມາຫຼິ້ນຢູ່ເຮືອນມາໄດ້ບໍ່? ເພາະວ່າເຮົາຍັງບໍ່ທັນໄດ້ໄປໄທເນາະ. ຄັນໄປໄທແລ້ວກໍໄປຫຼິ້ນຢູ່ໄທກໍໄດ້ເນາະ ໄປຊື້ກັບເຂົ້າຮ້ານເພິ່ນ. ໄປຫຼິ້ນຢູ່ໄທກໍຕ້ອງມີຕາຍາຍໄປນຳ ມີພໍ່ອີນ້ອງໄປນຳ ອັນນີ້ນະ ໄປຕົວຄົນດຽວກໍຢ້ານ. ບໍ່ ໝາຍເຖິງວ່າເພິ່ນຊິໄປຫຼິ້ນຢູ່ຮ້ານທີ່ເຈົ້າຂາຍເຄື່ອງຫັ້ນນະ. ອໍ ໄດ້ບໍ່? ໄດ້. ໄປຊື້ອຸດໜູນຊ່ອຍເຈົ້າເລີຍນະ. ແລ້ວເພິ່ນກໍ ເຈ້ ໃຫ້ອັນໜູຊື້ນັ້ນຊື້ນີ້ມາຫຼິ້ນນຳແດ່ຊີ້ນະ. ຢູ່ແຖວໃດກໍຮ້ານເຈົ້າເວົ້າກີ້? ຮ້ານອັນທີ່ເຈົ້າຂາຍນະ. ອໍ ກຳແພງເພັດ. ກຳແພງເພັດ. ດຽວນີ້ເພິ່ນເຊົາເຮັດແລ້ວ ເພິ່ນຍ້າຍງານລະ ແມ່ກະ ເພິ່ນກໍຍ້າຍງານມື້ນີ້. ມື້ນີ້? ແມ່ໄປເຮັດສວນທຸລຽນ. ໄປເຮັດສວນທຸລຽນບາດ. ໂອ້ ຊ່ຳຊິກິນທຸລຽນອີກບາດ. ຄັນເຈົ້າລົງໄປບັດນີ້ກໍຊິໄປສວນທຸລຽນບໍ່? ແມ່ນ ໄປຢູ່ກັບແມ່ຄືເກົ່າ. ໄປຢູ່ກັບແມ່ຄືເກົ່າ. ຜ່ານມານີ້ແມ່ນເຮັດງານເສີບອາຫານ ບັດນີ້ແມ່ຍ້າຍງານໄປເຮັດສວນທຸລຽນ. ຄັນລົງໄປບັດນີ້ກໍໄປເຮັດງານສວນທຸລຽນນຳແມ່ອີກ ຢູ່ພາກໃຕ້ແຫຼະເນາະ. ແລ້ວທາງເຈົ້າເອງນີ້ມີຊ່ອງທາງຕິດຕໍ່ຢູ່ບໍ່? ມີທາງໃດ? ລາຍກັບ IG. ລາຍກັບ IG. ມັນຍັງ IG ບໍ່ແມ່ນເຟສບໍ່? ຄົນໄທມັກຫຼິ້ນບໍ່? ໄທມັກຫຼິ້ນ. ບໍ່ດີແລ້ວແຫຼະວ່າ IG ຄືຫຍັງ. ເຟສນ້ອງບໍ່ໄດ້ຫຼິ້ນ ຫຼິ້ນກະໂຕພາສາຈີນ ຢ້ານເພິ່ນພິມບໍ່ເປັນ. ເພາະວ່າ ຂ້ອຍກໍຫາກໍໄດ້ຍິນນີ້ແຫຼະ IG ເຄີຍໄດ້ຍິນແຕ່ເຟສກັບລາຍ. ຄັນເວົ້າ IG ນີ້ ຄົນໄທເພິ່ນຊິຮູ້ດີເນາະ. ແມ່ນ. ດຽວຊິເອົາລາຍກັບ IG ເມືອໄວ້ໃຫ້ FC ຫັ້ນເນາະ. ໂດຍ. ຖ້າວ່າສົນໃຈຢາກພູດຢາກຄຸຍ ຢາກລົມຫຍັງກັບນ້ອງເພິ່ນກໍທັກມາລົມສ່ວນຕົວເນາະ. ແມ່ນ. ສະດວກຮັບສາຍຢູ່ບໍ່? ແມ່ນ. ວິດີໂອຄໍໄດ້ບໍ່? ໄດ້. ໝັ້ນໃຈຕົວເອງປານນີ້. ເພິ່ນມັກໜຸ່ມທີ່ບໍ່ມີໜວດຫຼາຍຫັ້ນເນາະ. ແມ່ນ. ບໍ່ເປັນຫຍັງ FC ຄັນຊິມາຫາເພິ່ນ ພໍດີພໍງາມ. ເອົາພໍດີພໍງາມເນາະ. ໂກນຍິ່ງດີເລີຍ. ສ່ຳບ້ານສ່ຳເມືອງເຮົານີ້ແຫຼະເນາະ. ແມ່ນ. ແຕ່ມັກໜຸ່ມທີ່ສູງກວ່າ. ແມ່ນ. ນ້ອງເພິ່ນນີ້ກໍສູງ 150 ເພິ່ນ. ໃຜທີ່ສູງກວ່າ 150 ຮະ ມັກຄົນຂາວເຫຼືອງ. ໂອ້ ທາງເຈົ້າເອງນີ້ໃຈຮ້ອນບໍ່? ເປັນຄົນໃຈຮ້ອນ. ແມ່ນ ໃຈຮ້ອນ. ເວລາງອນນີ້ສະແດງອອກແບບໃດ? ໂວຍວາຍບໍ່? ເວລາບໍ່ພໍໃຈນີ້ນະ. ແບບເຮົາບໍ່ເຂົ້າຫູກະຄືຮ້າຍ. ຮ້າຍ. ແມ່ນ. ເວົ້າຫຍາບບໍ່? ຮະ? ເວົ້າຄຳຫຍາບໃສ່ເພິ່ນບໍ່? ບໍ່. ບໍ່ເວົ້າ ມີແຕ່ໂວຍວາຍຊື່. ຮ້າຍແລ້ວ ແລ້ວກໍແລ້ວ ມາດີກັບເຂົາບາດ. ແມ່ນຮະ ບາງເທື່ອ ຕ້ອງໃຫ້ເຂົາ ຮ້າຍແປັບໜຶ່ງແລ້ວກໍດີເອງ. ດີເອງ. ບໍ່ມີຜູ້ຍົວະດີເອງ. ບາງເທື່ອຫາເພິ່ນມາຍົວະກໍດີເອງ. ມາຍົວະແລ້ວກໍແລ້ວ. ຄັນມາຍົວະແລ້ວກໍດີ ຄັນບໍ່ມາຍົວະກໍດີເອງອີກຄືເກົ່າ. ກໍໂອເຄເນາະທຸກຄົນ. ເປັນຄົນຮ້າຍແປັບໆແລ້ວກໍດີເອງບາດນີ້. ອາດຈະລອງເວົ້າເບິ່ງ ຝາກເຖິງໜຸ່ມໆທີ່ຊິເຂົ້າມາໃໝ່. ສາຍເປຫຼາຍເດ້. ຕອນນີ້ນີ້ຍັງບໍ່ມີໃຜເປັນເຈົ້າຂອງໃຈບໍ່? ຍັງບໍ່ມີ ຍັງວ່າງ 100%. ເບິດສີ່ຫ້ອງແລ້ວຫວາ? ແມ່ນ ເບິດສີ່ຫ້ອງ. ສີ່ຫ້ອງຍັງວ່າງຄືເກົ່າທຸກຄົນເອີຍ. ໂອເຄຊະເນາະ ໂອ້ລົມເພິ່ນນີ້ມາກໍດົນເຕີບ ກໍໄວ້ພໍ້ກັນໃໝ່ອີກໃນເທື່ອໜ້າເນາະ. ໂດຍ ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ. ໂດຍ.